ສະບາຍດີ. ມື້ນີ້ຈະມາສອນປົດລະຫັດໜ້າຈໍ Tecno Spark 10C ເນາະ ໂຕນີ້ເນາະ. ມັນຈະຕິດລະຫັດໜ້າຈໍເນາະ ໂຕນີ້. ກ່ອນອື່ນໃຫ້ເຮົາໄປເຊັກໂມເດວເນາະ. ໂຕນີ້ທາງຫຼັງເຂົາຈະຕິດໂຕໂມເດວໃຫ້ເລີຍເນາະ. ໃຫ້ເຮົາກວດສອບຢູ່ໂຕນີ້ເນາະ. ໂຕນີ້ຈະເປັນໂມເດວແມ່ນ KI5K ເນາະ 128 ກິກ ແຣມ 4 ເນາະ ໂຕນີ້ເນາະ. ດຽວໃຫ້ເຮົາເຂົ້າໄປຄົ້ນຫາໂມເດວເລີຍເນາະ. ເປີດບຣາວເຊີຂຶ້ນມາ ໂຕໃດກໍໄດ້. ໃຫ້ເຮົາພິມຄຳວ່າ Tecno Tecno KI5K ນີ້ເນາະ ກໍຄົ້ນຫາໄປ. ຫຼັງຈາກເຮົາຄົ້ນຫາມາ ໃຫ້ເຮົາເລືອກເວັບໂຕ GSM Arena ນີ້ເນາະ ຈະເປັນ Spark 10C ເນາະ. ເຂົ້າໄປເຊັກໂຕຊິບເຊັດ ແລ້ວກະວ່າເປັນຊິບເຊັດໂຕໃດເນາະ. ເລື່ອນລົງມາ ໃຫ້ເຮົາຊອກຄຳວ່າຊິບເຊັດເນາະ ແລ້ວໄປເບິ່ງວ່າເປັນຊິບເຊັດໂຕໃດ. ໂຕນີ້ຈະເປັນ Unisoc T606 ເນາະ ໂຕນີ້ເນາະ. ຫຼັງຈາກທີ່ເຮົາຮູ້ວ່າຊິບເຊັດໂຕນີ້ແມ່ນໂຕ Unisoc ນີ້ແລ້ວ ໃຫ້ເຮົາເຂົ້າໄປເປີດໂປຣແກຣມເລີຍເນາະ. ເປີດໂປຣແກຣມ Unlock Tool ຂຶ້ນມາ ໂຕໂປຣແກຣມ Unlock Tool ນີ້ເນາະ. ຫຼັງຈາກເຮົາເປີດຂຶ້ນມາແລ້ວ ໃຫ້ເຮົາເລືອກໄປທີ່ໂຕ Spectrum ນີ້ ຄລິກເຂົ້າໄປ. ໂຕແບຣນນີ້ໃຫ້ເຮົາເລືອກ ເຮົາບໍ່ຕ້ອງເລືອກວ່າເປັນ Tecno ເນາະ ເຮົາເລືອກເປັນ SPD ນີ້ເລີຍເນາະ SPD Generic ນີ້. ແລ້ວໂຕຢູ່ໂມເດວໃຫ້ເຮົາເລືອກເປັນ Unisoc T606 ເນາະ. ໂຕນີ້ເປັນ Tiger T606 ເນາະ ຫຼືມັນຈະມີສອງເວີຊັນເນາະ ເຮົາເລືອກໂຕໜຶ່ງ ຖ້າວ່າບໍ່ຜ່ານໃຫ້ເຮົາເລືອກໂຕທີສອງນີ້ເນາະ. ໂຕນີ້ເຮົາຈະເລືອກໂຕທີໜຶ່ງກ່ອນເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດທີ່ Format Data ນີ້ເລີຍ. ສ່ວນຢູ່ໃນໂຕໂທລະສັບນີ້ແມ່ນໃຫ້ເຮົາກົດປິດເຄື່ອງເລີຍເນາະ Power ຈຶ່ງ ແລ້ວກະປິດເຄື່ອງເລີຍ. ຫຼັງຈາກທີ່ປິດເຄື່ອງໃຫ້ສະໜິດແລ້ວ ຫຼັງຈາກທີ່ເຮົາປິດເຄື່ອງໃຫ້ສະໜິດແລ້ວ ໃຫ້ກົດລົດສຽງ ເພີ່ມສຽງ ແລ້ວກະສຽບສາຍເນາະ. ເພາະວ່າຢູ່ໃນຄອມມັນລໍຖ້າວ່າ waiting for device ເນາະ ມີແຕ່ເຮົາສຽບສາຍໃສ່ ແລ້ວກະມັນຈະແຟດ ຫຼືວ່າປົດລັອກໃຫ້ເຮົາເລີຍເນາະ. ບວກລົບ ສຽບສາຍ. ໂອເຄ ຫຼັງຈາກນັ້ນມັນຈະບູດຢູ່ໂຕໜ້າຈໍຫັ້ນ ມັນຈະບູດຂຶ້ນມາເນາະ ມັນຈະແຟດ Erase FRP ກັບ Erase ໂຕ User Data ໃຫ້ເຮົາເນາະ. ໂອເຄ ຢູ່ທີ່ໜ້າຈໍຄອມນີ້ ຖ້າມັນເຕືອນວ່າ Erase FRP ກັບ User Data ໂອເຄ ສະແດງວ່າປົດຜ່ານເນາະ ໂຕນີ້ເນາະ. ໃຫ້ເຮົາຖອດສາຍໄດ້ເລີຍ ມີແຕ່ລໍຖ້າໃຫ້ເຄື່ອງຣີເຊັດ ແລ້ວກະບູດຂຶ້ນມາເນາະ. ຢູ່ໃນຂັ້ນຕອນນີ້ແມ່ນຈະໃຊ້ເວລາໃນການບູດຄ່ອນຂ້າງດົນໜ້ອຍໜຶ່ງ ໃຫ້ເຮົາລໍຖ້າເລີຍເນາະ. ໂອເຄ ຫຼັງຈາກທີ່ຕົວເຄື່ອງມັນບູດຂຶ້ນມາເນາະ ມີແຕ່ໃຫ້ເຮົາກົດຕາມສະເຕັບທີ່ຂອງມັນເລີຍເນາະ. ເຊັ່ນວ່າ ຕົວນີ້ແມ່ນເຮົາກົດເນັກເຂົ້າໄປເລີຍ. ຕົວນີ້ຈະເປັນໂຊນເນາະ ປະເທດເນາະ ເຮົາເລືອກເປັນປະເທດລາວເລີຍກໍໄດ້. ສະກິບໄປ. ຕົວນີ້ໃຫ້ເຊື່ອມຕໍ່ໄວຟາຍ ແຕ່ວ່າເຮົາບໍ່ເຊື່ອມເນາະ ສະກິບໄປເລີຍເນາະ ເນັກໄປ. ໂອເຄ ຕົວນີ້ໃຫ້ຕັ້ງລະຫັດໜ້າຈໍ ເຮົາບໍ່ຕັ້ງເນາະ ເຮົາສະກິບໄປເລີຍ. ໂອເຄ ຖືວ່າປົດລະຫັດຜ່ານສົມບູນເນາະ ຕົວນີ້ເນາະ ຖືວ່າປົດຜ່ານຮຽບຮ້ອຍ. ໂອເຄ ຂໍຈົບໄລຟ໌ພຽງເທົ່ານີ້ເນາະ ຂໍຂອບໃຈ.